ນີ້ເຮົາຊິມາລອງປ່ຽນຟອນເນາະ, ຟອນທີ່ເປັນເພັດສະລັດໂອທີຂອງພາສາອັງກິດ ຫຼືວ່າເປັນຕົວເລກເນາະ, ຖືວ່າທີ່ເປັນຕົວເລກແບບນີ້ ເຮົາຊິປ່ຽນໃຫ້ເປັນ Times New Roman ເນາະ, ເປັນຟອນ Times New Roman. ທຳອິດແມ່ນຈະ select ທັງໝົດກ່ອນກໍໄດ້ ຫຼືວ່າກົດ Control ບວກຕົວ A ເນາະ, ກົດ Control ບວກຕົວ A. ຫຼັງຈາກນັ້ນມາປ່ຽນຟອນຕົວນີ້ໃຫ້ເປັນ Times New Roman ເນາະ, Times New Roman ທັງໝົດ. ຫຼັງຈາກນັ້ນກໍເຂົ້າມາທີ່ຕົວນີ້ເນາະ, ແທນທີ່ Replace. ສຳລັບຕົວນີ້ແມ່ນຊ່ອງທຳອິດນີ້ເນາະ, ໃຫ້ເຮົາໃສ່ເປັນດອກຈຳປາ. ຟອນມັນກໍຄືເຂົ້າມາທີ່ More ນີ້ເນາະ, ເຂົ້າທີ່ More ແລ້ວມາເຂົ້າທີ່ Format ເນາະ, ເຂົ້າທີ່ Format ຮູບແບບ ແລ້ວກໍມາເຂົ້າທີ່ຟອນ ຟອນບໍ່ຖືກ ຟອນເນາະ, ໃຫ້ໃສ່ຊ່ອງຕົວນີ້ເນາະ ຂອງ Complex ຕົວນີ້ເນາະ, Script Font ຕົວນີ້. ຄລິກເຂົ້າບັນຈຸ້ມນ້ອຍໆນີ້ ແລ້ວກໍພິມຄຳວ່າ DO ເນາະ, ແລ້ວມັນຈະຂຶ້ນມາດອກຈຳປານີ້ເນາະ, ແລ້ວກໍຄລິກເລືອກດອກຈຳປາ ແລ້ວກໍກົດໂອເຄ. ແລ້ວກໍຊ່ອງທີ່ເຮົາຈະໃຫ້ແທນທີ່ ຫຼືວ່າປ່ຽນແປງເນາະ, ມີການປ່ຽນແປງແມ່ນຕົວນີ້. ຄລິກໃສ່ຊ່ອງນີ້ ແລ້ວກໍມາເຂົ້າທີ່ Format ເລືອກທີ່ຟອນ ແລ້ວກໍເຂົ້າຊ່ອງເກົ່າເນາະ, ບ່ອນຕົວດຽວນີ້ ຄລິກເຂົ້າບ່ອນນີ້. ຫຼັງຈາກນັ້ນກໍພິມຄຳວ່າ PHE ແລ້ວມັນຈະຂຶ້ນມາເນາະ, ແລ້ວເຮົາເລືອກຕົວນີ້ ເພັດສະລັດໂອທີຕົວນີ້. ຫຼັງຈາກນັ້ນກົດໂອເຄເນາະ. ນີ້ ຫຼັງຈາກເຮົາເລືອກແລ້ວ ມັນຈະຂຶ້ນໂຊຢູ່ນີ້ເນາະ, ດອກຈຳປາ, ຕົວລຸ່ມນີ້ກໍເປັນເພັດສະລັດໂອທີເນາະ. ນີ້ ແລ້ວເຮົາກໍເຂົ້າທີ່ Replace All ຕົວນີ້ເນາະ, ທັງເບິດ ຄືແທນທີ່ທັງໝົດທີ່ເຮົາຕັ້ງຄ່າໄວ້. ຄລິກເທື່ອໜຶ່ງ ມັນຈະບອກວ່າມີຢູ່ 200 ກັບ 1 ເນາະ, ໜຶ່ງຄຳສັບ ຫຼືວ່າໜຶ່ງຄຳທີ່ເຮົາຈະມີການປ່ຽນແປງໃນການເລືອກນີ້ເນາະ ຂອງທ່ານ. ເຮົາກໍກົດ Yes ເລີຍ, ກົດໂອເຄອີກບາດໜຶ່ງ ແລ້ວກໍປິດອອກເນາະ. ນີ້ ມາສັງເກດເບິ່ງອັນນີ້ ຈະເຫັນວ່າມີການປ່ຽນແປງເນາະ, ຕົວເລກກັບເປັນພາສາອັງກິດ ມັນຈະເປັນ Times New Roman ໃຫ້ເຮົາເນາະ. ເຮົາຄລິກເຂົ້າ ນີ້ ຂໍ້ຄວາມພາສາລາວຈະເປັນເພັດສະລັດໂອທີ, ຄລິກເຂົ້າຕົວເລກ ມັນຈະເປັນ Times New Roman ໃຫ້ເຮົາເນາະ. ຖືວ່າມາຮອດນີ້ກໍສຳເລັດເນາະ, ການຕັ້ງຄ່າຟອນເນາະ, ຕັ້ງຄ່າເທື່ອດຽວເນາະ, ຫຼາຍໜ້າກໍໄດ້ເນາະ ຕໍ່ແຮງ.